ຮືອນພັກຕາກອາກາດນາວາພີ່ນ້ອງ. ງາມແຮງ ຜູ້ໃດໄດ້ມາ ມາກໍມາທ່ຽວເດີ ຢູ່ປາກຊ່ອງເອີຍ ຢ້ານຄວາມສູງ. ງາມແຮງ ອັນນີ້ມາທ່ຽງແຫຼະ ອາກາດບໍ່ຢາກສົດໃສປານໃດ ມັນຢາກແດດເນາະ. ຖ່າຍທຳມະຊາດ ປາກເຊມັນຢູ່ລ່ອງ ດຽວເຮົາກໍເມືອກໍ ໂອ້ຍ ຢາກເຫັນປາກເຊເດ້ ກໍເອົາມາເບິ່ງ. ຄັນເຄີຍຢູ່ແລ້ວມັນກະເຫັນອັນປ່ຽນແປງ ເຮົາກໍຄິດຮອດຢູ່. ຄືເຮົາຢູ່ກັບນີ້ບໍ່ຄິດຮອດຮ່ວມດອກ. ນີ້ ແບ່ງປັນເຈົ້າ ເພາະມັນເຫັນນັບແຕ່ 1 ຈົນຮອດ 10 ຮອດ 20 ແລ້ວເດ. ເຈົ້າໄດ້ຢູ່ກັບນີ້ເນາະ. ເອີ ມີແຕ່ຢາກໄປບ້ານເຈົ້າພຸ້ນຕິ. 10 ປີແລ້ວເຮົາບໍ່ໄດ້ເຫັນເນາະ. ຂີ່ຍົນ ໄປຝຣັ່ງ ອັງກິດ ອາເມລິກາພຸ້ນ. ຢາກຂີ່ຍົນໄປທ່ຽວພຸ້ນແຫຼະເນາະ ຢູໂຣບ. ປາກເຊທຳອິດທາງໂຕນີ້ໄປໃສ ເຂົາວ່າໄປຂະເໝນ. ໂອ້ຍ ກູຢາກໄປເດ້ ໂຕຄືໃນໃຈ ວ່າມັນສຸດຢູ່ພູຫັ້ນ ຄືໃນໃຈ ຕອນອາຍຸ 17 ປີ 16 ປີ ຊຽງແສນແລ້ວ ແນມໄປທາງມັນຈະໄປໃສ ເຂົາວ່າໄປໄຊງ່ອນ ໄກບໍ່ຕົວະ ວ່າໄກແລ້ວເຂົາວ່າ. ໂອ້ຍ ຢາກໄປໄຊງ່ອນເດ້ ວ່າທີ່ໄທນ້ອຍດອກ. ລານຫຼັກ 8 ໃຕ້. ແມ່ມຶງອຶ້ງຕາຍແລ້ວບໍ່? ກໍບໍ່ເຫັນຈັກເທື່ອ. ບໍ່ຈັກ ບໍ່ເຫັນຈັກເທື່ອ. ລາວກໍບໍ່ເຫັນມາທວງມາຖາມຫາເລີຍເນາະ ລາວກໍແບບວ່າ ທຸກຍາກແຫຼະ ບໍ່ມາຫຍຸ້ງກ່ຽວຫັ້ນນະ. ບັກອຶ້ງກໍບໍ່ເມືອຄືກັນເດ້. ຈັກທຸກຍາກ ຈັກວ່າພໍກິນພໍຢາກ. ຕະຫຼາດຫຼັກ 8 ນີ້ກໍໃຫຍ່ເນາະ ແຕ່ວ່າບໍ່ເຫັນລາວມາຫຍຸ້ງກ່ຽວນະ ແບບວ່າຄືຊິແມ່ນວ່າ ມາແວ່ປ້ຳນ້ຳມັນ ປຕທ ຊິມາຊື້ກາເຟແຊບກິນ ກາເຟແຊບ ກາເຟຫຍັງລະ? ປຕທ ຫຍັງ ອາເມຊອນ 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 ອາເມຊອນ. ສວນກາເຟ ສວນໝາກຖົ່ວລຽນ ໝາກຖົ່ວລຽນນີ້. ແມ່ນໆ ເຄີຍມາຊື້ຕອນນັ້ນ ເມຍລາວມາຄຸມ ມາເຝົ້າຢູ່ນີ້ ແຕ່ຄາວທຳອິດ ປີທຳອິດພຸ້ນ. ຮ້ານອາຫານລາວາ ຮ້ານອາຫານລາວາພີ່ນ້ອງ. ພີ່ ພີ່ຍ່າງມານຳຂ້ອຍພີ່. ນີ້ຄືອັນຕົ້ນໝາກຖົ່ວລຽນພີ່ນ້ອງ. ນີ້ຕົ້ນໝາກຖົ່ວລຽນນະ ບໍ່ມີໜ່ວຍ ມັນເບິດຍາມມັນແລ້ວ. ໂອ້ ອາກາດສົດຊື່ນດີເນາະ. ອ້າວ ກາຟົງກາເຟ. ໄປຮອດໃສແລ້ວນະ? ຄັກອີ່ຫຼີນີ້. ຢາກໃຫ້ລາວເບິ່ງບ່ອນເຮືອນ ແກງນຳທ່ຽວ ມາເດີ ມາເດີ. ບາດເທື່ອລາວຢາກມາພັກ ມັນໃກ້ ບາດເທື່ອມື້ຊິເມືອຢາກມາພັກຫັ້ນນາ. ຢູ່ນີ້ໃກ້ຢູ່ເນາະ. 30 ຫຼັກໜຶ່ງມາແຕ່ເຮືອນເຮົາ. Hi ໂບໂບ ໂບໂບ Hi. ໂອ້ ທຳມະຊາດງາມຫຼາຍ. ໂອ້ ງາມອີ່ຫຼີນີ້. ໂອ້ ຈະແມ່ນສາດງາມ. ຖ່າຍໄປເອົາວິວກັນເດີພີ່ນ້ອງ. ໂອ້ ຄັກອີ່ຫຼີ. ປາກເຊນີ້ມີຄຳຕອບອີ່ຫຼີເນາະ ສົມຊື່ວ່າປາກເຊ. ມ່ວນຫຼາຍ ມ່ວນຫຼາຍ ສ່ຽວມາ ພາມາດິນມາຢາມເນາະ. ເຄື່ອງມີແຕ່ໂຕງາມໆເນາະ ຜູ້ໃດນຸ່ງກະ ໂອ້ຍ ສ່ຽວມາຕ້ອນ ໂອເຄປານນັ້ນໂລດ. ໂອ້ຍ ຕົກໃຈວາບໆ ພີ່ນ້ອງ ຜູ້ນ້ອຍຢ້ານຄວາມສູງເດ້. ມັນຊິໄຫວຫຼືຂຶ້ນໄປອີກພຸ້ນ? ອ້າຍ ບໍ່ໄຫວແລ້ວ ຢ້ານ. ດຽວລູກ. ເອີຍ ຈະບີບກ້ອງໜ້າ ເອີຍ ຖ່າຍເອົາເບິດນີ້ ເອີຍ ນ້ອຍ ຖ່າຍເອົາເບິດນີ້ ບີບກ້ອງໜ້າໃຫ້ ແມ່ງຢ່າຟ້າວມາເດີ ມາ ເຫັນຈະພີ່ ເອົາເລີຍ ມາ ຖ້າເປັນໃຫ້ແດງຜົມ ເປີດໄປເລີຍ ມາ ທາງຫຼັງປ້ານີ້ ນີ້ຈະຈັບຜັກນີ້ ເອີ ຫັ້ນລະ ຢູ່ຫັ້ນລະ ໄປເລີຍ. ເຮືອນພັກຕາກອາກາດ ເຮືອນພັກຕາກອາກາດ ຢູ່ປາກຊ່ອງ ເຮືອນພັກຕາກອາກາດນາວາ ພີ່ນ້ອງ. ງາມແຮງ ຜູ້ໃດໄດ້ມາ ມາກໍມາທ່ຽວເດີ ຢູ່ປາກຊ່ອງເອີຍ ຢ້ານຄວາມສູງ. ງາມແຮງ ອັນນີ້ມາທ່ຽງແຫຼະ ອາກາດບໍ່ຢາກສົດໃສປານໃດ ມັນຢາກແດດເນາະ. ຄົນຂ້ອຍເມື່ອຍຜູ້ຖ່າຍ. ໄປ ວັນນີ້ໄປຕໍ່ປາກຊ່ອງ.